ທັກທາຍສະບາຍດີພໍ່ແມ່ພີ່ນ້ອງ ແລະ ຜູ້ໃດຕິດຕາມຮັບຊົມຊ່ອງຂອງບ່າວສົມຍົດ. ພີ່ນ້ອງ ຕອນນີ້ກະຈະມາຖ່າຍເຮືອນທ້າວເຫຼືອງທີ່ຢູ່ບ້ານປາເສຍ ເມືອງນອງ. ຕອນນີ້ຂ້ອຍຈະໄປໂອ້ລົມນຳລາວທຸກຄົນ ແຕ່ວ່າໃຫ້ພີ່ນ້ອງໄດ້ຕິດຕາມນຳກັນຄົນເດີ. ຕອນນີ້ກະເພິ່ນຢູ່ເຮືອນເພິ່ນ ກະຕອນນີ້ຂ້ອຍຊິມາຖາມລາວ ມື້ນີ້ລາວເຮັດຫຍັງ ຫຼືວ່າລາວໄປໃສ? ເຮັດຫຍັງ? ສະບາຍດີ. ສະບາຍດີເນາະ. ເຈົ້າ ສະບາຍດີ. ມື້ນີ້ບໍ່ໄດ້ໄປໄຮ່ບໍ່? ເຮັດໄຮ່ນະ. ເຈົ້າເຮັດໄຮ່ເນາະ. ໄປເສຍຫຍ້າມັນຕົ້ນ ຫຼືວ່າເສຍຫຍ້າໄຮ່? ສະບາຍດີ. ເພິ່ນຮູ້ຈັກແຕ່ສະບາຍດີ ພາສາລາວ. ຕອນນີ້ເມຍໄປໃສເມຍ? ເມຍໄປເຮັດໄຮ່ນະ. ຕອນນີ້ກະເຮືອນຂອງເພິ່ນ ຕອນນີ້ກະເຮືອນຄົວຂອງເພິ່ນທຸກຄົນເດີ. ແຕ່ວ່າເພິ່ນແອ້ມໄມ້ຟາງ ເພິ່ນຜ່າ ຜ່າແລ້ວເພິ່ນແອ້ມແບບນີ້ເລີຍ. ຕອນນີ້ກະເຮືອນເພິ່ນໄດ້ນອນທຸກຄົນ. ຕອນນີ້ເພິ່ນໄດ້ຢູ່ເຮືອນ ເພິ່ນມາແຕ່ໄຮ່ ເພິ່ນວ່າເສຍຫຍ້າໄຮ່ ແຕ່ວ່າເພິ່ນມຸງສັງກະສີ. ນີ້ເພິ່ນໄດ້ຢູ່ແບບນີ້ທຸກຄົນ ຊີວິດຂອງເພິ່ນກະ ນີ້ກະຟືນຂອງເພິ່ນເອົາໄວ້ ເວລາເພິ່ນຈະແຕ່ງກິນ ແລະ ເພິ່ນເອົາຟືນນີ້ມາດັງໄຟ. ຕອນນີ້ກະຈະຂຶ້ນເຮືອນຢາກລົມນຳລາວທຸກຄົນ ແຕ່ວ່າໃຫ້ຕິດຕາມນຳກັນທຸກຄົນເດີ. ແຕ່ວ່າບ່ອນນີ້ທຸກຄົນເດີ ບ່ອນນີ້ກະບ່ອນເພິ່ນແຕ່ງກິນ ເວລາເພິ່ນແຕ່ງກິນ ໜຶ້ງເຂົ້າ ແຕ່ງກິນອາຫານ. ແຕ່ວ່າບ່ອນນີ້ແຫຼະເຮືອນຄົວຂອງເພິ່ນ. ນີ້ ລົກໄກ່ເພິ່ນເອົາໄວ້ເທິງ ເພິ່ນດັງໄຟ. ລົກດ້ວຍ. ຕອນນີ້ກະມີເຄື່ອງຂອງຂອງເພິ່ນທຸກຄົນເດີ. ໂຕນີ້ກະຕອກມີແຕ່ຈັກອັນ? ມີສອງເນາະ. ມີສອງອັນເພິ່ນວ່າ. ນີ້ແຫຼະ ປະມານນີ້ແຫຼະທຸກຄົນເອີຍ. ແຕ່ມື້ນີ້ອອກໄຮ່ບໍ່? ເປາະປະໄຊ. ເປາະປະໄຊ. ໄຮ່. ເພິ່ນວ່າເປາະປະໄຊແລ້ວໄປໄຮ່ທຸກຄົນນະ. ວຽບັດບໍ່? ວຽບັດ ວຽບັດ ວຽບັດ. ວຽບັດໂປ່ງ ມາເຍາະປະເທດບັດໂປ່ງ. ເພິ່ນວ່າເສຍຫຍ້າມັນຕົ້ນແຫຼະ ຕາຍໝົດມັນຕົ້ນເພິ່ນ ເພິ່ນວ່າ. ແມ່ນໆ. ໄປນຳເມຍໄປເສຍນຳບໍ່? ໄປໝົດສອງເນາະ. ເພິ່ນບໍ່ໄດ້ຂີ້ຄ້ານທຸກຄົນ ແຕ່ວ່າເພິ່ນເຮັດວຽກຕະຫຼອດ ແຕ່ວ່າຊີວິດການເປັນຢູ່ກະປະມານນີ້ແຫຼະທຸກຄົນເດີເນາະ. ແມ່ນໆໆ. ເພິ່ນບໍ່ໄດ້ຂີ້ຄ້ານ. ເມຍຕະເບິນອະລະ ຮະ ຕະເບິນອະລະ ມານຳຕະນິກ ນຳຕະນິກ ມາ ຕະຣັງເບີນ ມາຕະຣັງເບີນ ແບບວ່າເມຍພົ່ນພາອາກາດຕະເບິນນະອໍ ຮະ ຕະເບິນນະອໍ ອັນຕະເບິນນະອໍ ເກປວງໄຫ້ກູເຈດ ໄຫ້ຈອກພວກ ພວກໄຫ້ຈາ ກະໃຫ້ຈັດໄທ ລະດອຍຕະເບິນດາ ຕະເບິນດາ ເຍາະເຈດ ເຍາະເຈດເນາະ. ເພິ່ນວ່າສັກໄຮ່ແດດນີ້ບໍ່ຝົນພີ່ນ້ອງເອີຍ ກະເລີຍຕາຍໝົດ ແລ້ວກະປູກມັນຕົ້ນກະແດດກະຕາຍໝົດເນາະ. ແມ່ນແລ້ວ. ຄັນຝົນນີ້ບໍ່ໄດ້ຕາຍ ຕະເບິນກູເຈດເນາະ. ເຈດ. ຕອນນີ້ເມຍເພິ່ນຍັງບໍ່ທັນມາແຕ່ໄຮ່ບໍ່? ຍັງໆ. ເມຍເພິ່ນຍັງບໍ່ທັນມາແຕ່ໄຮ່ ກະເລີຍເຮົາວ່າຂຶ້ນໂອ້ລົມນຳລາວ ກະລາວເມືອກ່ອນເນາະ. ແມ່ນ. ດຸໝັ່ນພີ່ນ້ອງເອີຍ ກະບໍ່ໄດ້ ເພິ່ນເຮັດວຽກຫຼາຍມື້ຫຼາຍວັນກະຍັງບໍ່ພໍກິນເນາະ. ແມ່ນໆ. ໃຫ້ເຮົາມາໂອ້ລົມນຳເພິ່ນ ກະປະມານນີ້ແຫຼະພີ່ນ້ອງເອີຍ. ເຮືອນຊານບ້ານຊ່ອງຂອງເພິ່ນໄດ້ຢູ່ປະຈຳແຕ່ລະວັນ ແຕ່ລະເດືອນ ແຕ່ລະປີເນາະ. ແມ່ນ. ແຕ່ແນວໃດກະຊ່າງ ເຮົາສູ້ເພື່ອຊີວິດຕໍ່ໄປເນາະ. ແມ່ນໆ. ເພື່ອຊີວິດເຮົາເອງເດ້. ແມ່ນ. ຖ້າເຮົາບໍ່ເຮັດກະເຮົາບໍ່ໄດ້.